ເຊີນຈາກສີ່ແຂວງໜຶ່ງກອງພົນທີ່ເຄົາລົບ ແລະ ນັບຖື. ຮຽນບັນດາສະຫາຍແຂກຜູ້ແທນກອງປະຊຸມໃຫຍ່ທີ່ນັບຖື. ພົນເອກ ຈັນສະໝອນ ຈັນຍະລາດ ກຳມະການກົມການເມືອງສູນກາງພັກ ຄະນະເລຂາທິການສູນກາງພັກ ຮອງນາຍົກລັດຖະມົນຕີແຫ່ງ ພວກເຮົາໄດ້ມີໂອກາດ, ພວກເຮົາແມ່ນມີຄວາມເອກອ້າງທະນົງໃຈທີ່ໄດ້ເປັນສ່ວນໜຶ່ງໃນການຈັດຕັ້ງປະຕິບັດສູ່ກອງປະຊຸມໃຫຍ່ຂອງພວກເຮົາໃນຄັ້ງນີ້ຢ່າງສຸດຫົວໃຈ. ຂໍຊົມເຊີຍ ແມ່ນໄດ້ອອກແຮງຜັນຂະຫຍາຍ ແລະ ຈັດຕັ້ງປະຕິບັດກອງປະຊຸມໃຫຍ່ຄັ້ງທີ 9 ຂອງຄະນະພັກແຂວງ ແຜນພັດທະນາ ພາຍໃຕ້ການນຳພາຊີ້ນຳຂອງກົມການເມືອງສູນກາງພັກ ຂອງລັດຖະບານ. ຮຽນສະຫາຍ ສຸກຄຳເພັດ ເຮືອງບຸດສີ ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາລັດ, ຮອງປະທານອົງການຕ້ານການສໍ້ລາດບັງຫຼວງທີ່ນັບຖື. ກົດໝາຍຢ່າງເຂັ້ມງວດ ແລະ ໄດ້ນຳໃຊ້ເຄື່ອງມືທັນສະໄໝເຂົ້າໃນການເກັບລາຍຮັບ. ນອກນັ້ນກໍໄດ້ສຳຫຼວດຂຶ້ນຖານຂໍ້ມູນລາຍຮັບໃໝ່, ຈັດຕັ້ງປະຕິບັດດຳລັດ 205/ລບ ວ່າດ້ວຍການປະຢັດ ແລະ ຕ້ານການຟຸມເຟືອຍ. ກວດກາຕິດຕາມໜີ້ສິນຄ້າງມອບ, ເຮັດໃຫ້ການເກັບ ໄດ້ເອົາໃຈໃສ່ວຽກງານອະນາໄມ, ປ້ອງກັນພະຍາດ ແລະ ປັບປຸງຄຸນນະພາບການບໍລິການສາທາລະນະສຸກ, ໂດຍສຸມໃສ່ປ້ອງກັນ, ກໍ່ສ້າງພື້ນຖານໂຄງລ່າງ, ປະກອບບຸກຄະລາກອນ, ອຸປະກອນການແພດທີ່ທັນສະໄໝ, ໃຫ້ໂຮງໝໍແຂວງ, ແຮງງານ, ໃຫ້ຜູ້ບໍ່ມີວິຊາຊີບລະດັບຕ່າງໆ, ສະໜອງອຸປະກອນ ແລະ ສ້າງຄວາມເຂັ້ມແຂງໃຫ້ບຸກຄະລາກອນຢູ່ຕາມຈຸດບໍລິການຈັດຫາງານຂັ້ນເມືອງ ໃຫ້ສາມາດນຳໃຊ້ລະບົບໂປຣແກຣມທີ່ສາມາດເຊື່ອມຕໍ່ກັນໄດ້ລະຫວ່າງແຂວງກັບເມືອງ. ມື້ນີ້ຂ້າພະເຈົ້າຂໍສະແດງຄວາມເຄົາລົບຮູ້ບຸນຄຸນຢ່າງສູງ ແລະ ເປັນກຽດຢ່າງຍິ່ງທີ່ໄດ້ຕາງໜ້າໃຫ້ແກ່ສະຫາຍຄະນະພັກ, ຄະນະບັນຊາ, ສະມາຊິກພັກ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ກຳລັງປະກອບອາວຸດ, ທົ່ວສັງຄົມ ແລະ ປະຊາຊົນບັນດາເຜົ່າເນາະ ຈົ່ງໃຫ້ການສະໜັບສະໜູນ ແລະ ເຂົ້າຮ່ວມຢ່າງກວ້າງຂວາງ ເພື່ອຫັນວຽກກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ເປັນຂອງທົ່ວປວງຊົນຮອບດ້ານ, ທັງແມ່ນພັນທະຂອງພົນລະເມືອງໃນທົ່ວສັງຄົມ. ຊັ້ນມາຮອດນີ້ ຂ້າພະເຈົ້າ ແຂກກອງປະຊຸມ ຈົ່ງມີສຸຂະພາບແຂງແຮງ ແລະ ມີຜົນສຳເລັດຢ່າງຈົບງາມ ແລະ ພິເສດອວຍພອນໄຊໃຫ້ແກ່ກອງປະຊຸມໃຫຍ່. ດຸໝັ່ນຫ້າວຫັນຂອງຄອບຄົວພະນັກງານຜະລິດກະສິກຳແບບປະສົມປະສານເປັນສິນຄ້າ. ຈາກສະພາບການດັ່ງກ່າວ ແມ່ນຂາດໆເຂີນໆ, ບາງເດືອນກຸ້ມກິນ, ບາງເດືອນກໍບໍ່ກຸ້ມກິນ, ບາງເດືອນແມ່ນລໍຖ້າເງິນຈາກເງິນເດືອນຜູ້ເປັນຜົວ. ຈາກສະພາບການດັ່ງກ່າວ, ຂ້າພະເຈົ້າກໍໄດ້ອັນດັບທີ 1 ຂອງແຂວງ, ໄດ້ຮັບທຶນຈຳນວນ 6,000 ໂດລາ ແລະ ໄດ້ນຳໃຊ້ທຶນດັ່ງກ່າວມາຂະຫຍາຍກິດຈະກຳການປູກ ແລະ ການລ້ຽງແບບປະສົມປະສານຕື່ມອີກເປັນກ້າວໆ. ຈາກແຕ່ກ່ອນຂາດໆເຂີນໆ, ລໍຖ້າແຕ່ເງິນເດືອນຂອງຜູ້ເປັນຜົວ, ກໍກາຍມາເປັນຄອບຄົວກຸ້ມຢູ່ກຸ້ມກິນ ແລະ ສາມາດມີຕົ້ນທຶນຕໍ່ຍອດໃນການຜະລິດ ຄອບຄົວ ແລະ ໃຊ້ເປັນເຄື່ອງຝາກຂອງຕ້ອນ, ໃຊ້ໃນຮີດຄອງປະເພນີ ເປັນຕົ້ນ ງານບຸນລະເປີບ, ງານດອງ ແລະ ພິທີກຳຕ່າງໆ. ແມ່ຍິງລາວ ຂວ້າມືເປັນລາຍ ຫງາຍມືເປັນດອກ. ການຜະລິດຕະພັນໃນໄລຍະນັ້ນແມ່ນຜະລິດ 12 ບ້ານ ໂດຍຕຳຫຼາຍຮູບແບບ ຫຼາຍລວດລາຍ ເປັນຕົ້ນ ຜ້າຕຸ້ມລາຍນາກໄຕເຄືອ, ຜ້າຕຸ້ມລາຍຂໍ້ເກາະ, ຕາມແຜນຂອງເອື້ອຍນ້ອງແມ່ຍິງບັນດາເຜົ່າຊາວເມືອງຕຸ້ມລານ, ຜະລິດໃຫ້ຫຼາຍ, ຜະລິດໃຫ້ງາມ. ຮຽນບັນດາທ່ານຜູ້ແທນ, ແຂກທີ່ມີກຽດທີ່ນັບຖື. ຂ້າພະເຈົ້າຊື່ນາງ ຕິມ ແກ່ນມະນີສົດ, ຢູ່ບ້ານນ້ຳແບງ ເມືອງເລົ່າງາມ ແຂວງສາລະວັນ. ໃນໄລຍະ 5 ປີຜ່ານມາ ແລະ ທິດທາງແຜນການ 5 ປີຕໍ່ໜ້າ, ບັນດາທ່ານຜູ້ແທນກອງປະຊຸມທີ່ນັບຖື ແລະ ຮັກແພງ. ຊຶ່ງການປູກແມ່ນປູກແບບທຳມະຊາດ, ເຮັດຕາມຄວາມຊິນເຄີຍຂອງຕົນເອງ, ເຮັດໃຫ້ຜົນຜະລິດບໍ່ສູງ, ສາມາດຂາຍໄດ້ພຽງ 4 ລ້ານກີບຕໍ່ປີ. ເຊິ່ງເຫັນວ່າມີການຜະລິດ ເປັນຕົ້ນ ການບົວລະບັດຮັກສາ, ຕັດແຕ່ງກິ່ງໃບ, ໃສ່ຝຸ່ນ, ເສຍຫຍ້າ, ພວນດິນ ແລະ ອື່ນໆ, ເຊິ່ງໄດ້ນຳໃຊ້ຕົ້ນທຶນທັງໝົດ 600 ລ້ານກີບຕໍ່ປີ. ຮ່ວມອົບຮົມຮຽນຮູ້ຈາກສື່ອອນລາຍຕ່າງໆ ເຮັດໃຫ້ຕົນເອງມີຄວາມຮູ້, ມີບົດຮຽນອັນໃຫຍ່ ອັນໃໝ່ມາໝູນໃຊ້ເຂົ້າໃນການຈັດຕັ້ງປະຕິບັດ, ເຮັດໃຫ້ຜົນຜະລິດມີສະມັດຕະພາບ, ມີຄຸນນະພາບສູງຂຶ້ນ ແລະ ມີກ້ອນທຶນນຳໃຊ້ເປັນທຶນໝູນວຽນເຂົ້າໃນການຜະລິດ ແລະ ສາມາດຊື້ພາຫະນະສອງຄັນ, ເຮືອນໂຮງອິ້ວໜຶ່ງຫຼັງ, ສ້າງໂຮງສີໜຶ່ງເຄື່ອງ, ເຮືອນຮົ່ມຫ້າຫຼັງ, ປຸກຮ້ານກາເຟໜຶ່ງຫຼັງ, ໂຮງຂົ້ວກາເຟສອງເຄື່ອງ, ຈັກຊົງກາເຟສອງເຄື່ອງ, ຈັກບົດກາເຟສາມເຄື່ອງ, ມີທຶນສົ່ງເສີມການສຶກສາໃຫ້ແກ່ລູກຫຼານ ແລະ ຍັງໄດ້ປະກອບສ່ວນໃນສັງຄົມຕື່ມອີກ. ຜົນສຳເລັດ. ປະຊາຊົນເຈັບໄຂ້ຈະໄປຫາໝໍກໍພົບຄວາມຫຍຸ້ງຍາກ ຍ້ອນບໍ່ມີຂົວຂ້າມຫ້ວຍລຳພອງ. ຍ້ອນເຫັນສະພາບຄວາມຫຍຸ້ງຍາກດັ່ງກ່າວ, ທາງຄະນະພັກອົງການປົກຄອງ ແລະ ພໍ່ແມ່ປະຊາຊົນພາຍໃນບ້ານ ກໍໄດ້ປຶກສາຫາລືປົກຄອງ ພ້ອມດ້ວຍການຈັດຕັ້ງ ແລະ ປະຊາຊົນພາຍໃນບ້ານ ຈະໄດ້ສືບຕໍ່ນຳພາສ້າງຂົວຂ້າມຫ້ວຍລຳພອງແຫ່ງໃໝ່ ແຫ່ງທີ 2 ຄວາມກວ້າງ 4 ແມັດ, ຄວາມຍາວ 100 ແມັດ ແລະ ເຊື່ອມຕໍ່ສາມບ້ານ. ຕົກມາຮອດວັນທີ 25 ເດືອນທີ 11 ປີ 2023 ທາງອົງການປົກຄອງເມືອງໄດ້ຂົນຂວາຍດຶງດູດຜູ້ປະກອບການທີ່ມີຜົນສຳເລັດໃນການທົດລອງການຜະລິດເຂົ້າຕາມເຕັກນິກແບບໃໝ່, ເຕັກນິກຮູບແບບຄຳແນະນຳຂອງພະນັກງານຫ້ອງການກະສິກຳ ແລະ ປ່າໄມ້ເມືອງ, ວິຊາການຂອງໂຄງການທີ່ລົງຕິດຕາມພາກສະໜາມແລ້ວ ພາຍຫຼັງເກັບກູ້ການ ລວມຂອງຄະນະບໍລິຫານງານພັກແຂວງ ສະໄໝທີ 9 ຕະຫຼອດ 5 ປີທີ່ຜ່ານມາ. ສະນັ້ນ, ໂດຍປະຕິບັດຕາມວາລະກອງປະຊຸມ, ຂ້າພະເຈົ້າຂໍຕາງໜ້າໃຫ້ໝູ່ຄະນະມີຄຳເຫັນປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຂອງແຂວງ ໃຫ້ໄດ້ຜົນສຳເລັດເປັນຢ່າງດີ, ອັນໄດ້ປະກອບສ່ວນເຮັດໃຫ້ແຂວງສາລະວັນພວກເຮົາໄດ້ຮັບການພັດທະນາ ແລະ ມີໃບໜ້າໃໝ່. ຄະນະປະທານກອງປະຊຸມໃຫຍ່ ຂ້າພະເຈົ້າກໍຖືເອົາໂອກາດນີ້ເນາະ ທີ່ມີຄວາມໝາຍຄວາມສຳຄັນນີ້ ຂໍແຈ້ງໃຫ້ບັນດາສະຫາຍໃນກອງປະຊຸມໄດ້ຊາບຕື່ມວ່າ ອີງຕາມຄຳແນະນຳ ບໍລິຫານງານພັກແຂວງ ເພື່ອເປັນບ່ອນອີງໃຫ້ແກ່ຜູ້ແທນກອງປະຊຸມໃຫຍ່ ໃນການຄົ້ນຄວ້າເລືອກເຟ້ນເອົາຄະນະບໍລິຫານງານພັກແຂວງຊຸດໃໝ່ ໃຫ້ໄດ້ຜູ້ທີ່ມີມາດຕະຖານ. 8 ສິງຫາ 2023 ວ່າດ້ວຍການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ ໂດຍໄດ້ຮັບການມອບໝາຍຈາກຄະນະປະທານ ແລະ ຕູ້ທີ 1 ບັດສີແດງ, ຕູ້ທີ 2 ບັດສີຟ້າເນາະ. ເຊີນເລີຍແຖວທີ 1 ເນາະ, ແຖວທີ 1 ເຂົ້າມາຕໍ່ເລີຍຕາມລຳດັບ. ແຖວທີ 1 ຂວາມືຄະນະປະທານ, ແຖວທີ 2. ກ່ອນແລ້ວກະພັກຜ່ອນເນາະ, ພັກຜ່ອນລໍຖ້າ, ພັກຜ່ອນລໍຖ້າ, ຊິຢູ່ນອກກະໄດ້ ຫຼືຊິມາຢູ່ໃນກະໄດ້ເນາະ.